ໄອແຫ້ງເອົາເລີຍ. ໂອ້ຍ ໂອ້ຍ ໄອຫຼາຍຫາອອກ. ໂອ້ ເກັ່ງ ເຫັນແລ້ວ ຖາມອີກນະ. ເພິ່ນໄອ ໄອເມື່ອຍ ໄອແລ້ວກະຮາກອອກ ໄອແລ້ວກະຮາກອອກ ແລ້ວກະເພິ່ນຄືວ່າເມື່ອຍ ແລ້ວຫັ້ນເຈີຫອບ ຫອບ. ສະບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ ທີ່ຮັກຢູ່ຊ່ອງບ່າວຜູ້ໄທ. ຫຼາຍມື້ຫຼາຍເວັນເຕີບທຸກຄົນ ແມ່ນພໍໜ້າພໍຕາກັນ. ຊ່ວງນີ້ງານເຂົ້າ ງານເຂົ້າຕະຫຼອດທຸກຄົນເອີຍ. ຄານຳເຂົ້ານຳນ້ຳ ກ່ຽວເຂົ້າກ່ຽວນ້ຳ ປັ່ນເຂົ້າປັ່ນນ້ຳທຸກຄົນເອີຍ ກໍເລີຍໄມ່ໄດ້ໄປທາງເລີຍ. ລູກກໍມີສະບາຍອີກບາດນີ້ນະ ຈ່ອຍແລ້ວພີ່ນ້ອງເອີຍ. ນີ້ ເຫຼືອແຕ່ຫາ ເບິ່ງຫານະ ທໍ່ເປີດ ນີ້ ແຮງກັນນ້ອຍໆ ໄຂ້ເກືອບເດືອນໜຶ່ງອະໄດ໋ ມີດີຈັກເທື່ອ. ຢານັ້ນຊື້ຈົນ ໂອ້ຍ ເມື່ອເວົ້າຊື້ນະ ແຕ່ເທື່ອສຸດລະ. ແລະ ມື້ນີ້ລະ ຢາໄປໂຮງໝໍ ເອົາໄປຄລີນິກລອງເບິ່ງ ໄປກວດຫັ້ນນະ. ຜ່ານມາມີແຕ່ກວດນຳແພດ ທ່ານໝໍຢູ່ໃນບ້ານນີ້ ແລ້ວເຂົາເຈົ້າວາງຢາໃຫ້ ມີດີຈັກເທື່ອ. ເຮົາເວດບໍ່ ຫຼືວ່າໄປລາວ? ເວີຍ ເຮົາເວດນີ້ ໄປໂຮງໝໍເວດ. ຮະ? ນັ້ນແຫຼະ ໂຮງໝໍເວດ ໂຮງໝໍລາວນະ ໂຮງໝໍເວດ ແຕ່ວ່າຕັ້ງຢູ່ລາວ. ໄປພຸ້ນໝົດ ຫຼືໄປ ນັ້ນແຫຼະ ວ່າຊັ້ນນີ້ແຫຼະ. ໄປພຸ້ນກໍໄດ້ລົດ ລົດໃຫຍ່ໄປ ຂີ່ລົດຈັກໄປພໍແຮງນະ ຊົ່ວໂມງໜຶ່ງຈັ່ງຮອດ. ໄປນີ້ ໄປຄືເຄີຍເນາະ. ໄອແຫ້ງເອົາເລີຍ. ໂອ້ຍ ໂອ້ຍ ໄອຫຼາຍ ຕັດສິນໃຈໄປໂຮງໝໍເວດເອົາ ເພາະວ່າຈະໄປໂຮງໝໍລາວກໍມັນໄກ ແຕ່ບ້ານເຂົາໄປຫາໂຮງໝໍລາວ ເຮົາໄປໃນເມືອງພຸ້ນນະ ເຮົາໄປໃນເມືອງເຊໂປນພຸ້ນ ແຕ່ນີ້ໄປກໍປະມານ 40 ກວ່າຫຼັກ 45 ຈະເຮົາຮອດ 50 ຫຼັກຫັ້ນນະ ມັນໄກໂພດທຸກຄົນ. ເຮົາໄມ່ໄດ້ລົດໃຫຍ່ເດ້ ຂີ່ລົດຈັກໄປ ຢ້ານຄົນນ້ອຍໄຂ້ຕື່ມອີກ ເພາະວ່າຝົນຕົກຢູ່ນີ້ ຝົນພໍຢູ່ນະ ກໍເລີຍຕັດສິນໃຈໄປຫວຽດນາມເອົາ. ມັນບໍ່ໄກຫວຽດນາມນະ ແຕ່ນີ້ໄປກໍປະມານ 4-5 ຫຼັກໜຶ່ງ. ໄປ ໄປ ໄປ. ຝົນຕົກບໍ່ຢູ່ເວດ? ເອີ ຝົນພໍຢູ່ ຕົກແລ້ວນີ້ ເລີ່ມຕົກແລ້ວນີ້. ງຶດຢູ່ພີ່ນ້ອງເອີຍ ຍາມນີ້ຝົນຍັງຕົກຢູ່. ໄປ ເຮີ້ຍ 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 ແຕ່ອີ່ຕົນພີ່ນ້ອງເອີຍ ເບິ່ງ ຢາ ກິນຢາ ກິນຢາ ກິນຢາເບິດເດືອນໜຶ່ງເລີຍ. ຢາດີໂອ ໄປກວດວ່າເປັນເປີກັນແທ້ ໄມ່ດີຈັກເທື່ອໄອນີ້. ໂອ້ ໄຫວອັນນີ້. ວ່າຢ່າໄປ ຝົນຕົກຫ້າມກ່ອນ ໂຈະກ່ອນ ໃຫ້ຄົນອື່ນກ່ອນຈຶ່ງໄປ. ໂອ້ຍ ຝົນພີ່ນ້ອງເອີຍ ເອີ ຝົນນີ້ຈັກເປັນແນວໃດ ຍາມນີ້ມັນກໍຍາມໜາວແລ້ວພີ່ນ້ອງເອີຍ ຝົນຍັງຕົກຢູ່. ມາເດີເດ້ ໄດ້ລົດໃຫຍ່ຄືໝູ່ຄືຄູ່ເດ້ ຄືເຂົາເຈົ້າເດ້. ສະບາຍ ຝົນຕົກກໍມີຢ້ານ. ເປັນໄດ້ທຸກຢ່າງ ສາວຜູ້ໄທ ຊ່າງຊົມຊ່ວຍ ຊາວໄຮ່ຊາວນາ ເປັນແມ່ໂຄ ຄົບບັດນີ້ ເປັນໝໍອີກບັດນີ້ ເປັນແພດເປັນໝໍບັດນີ້. ອ້າວ ໄປບັດນີ້ ຝົນຊິເບົາໆແດ່ແລ້ວ. ບໍ່ນະ. ດຽວນີ້ເຮົາກໍຮອດປະເທດຫວຽດນາມແລ້ວ. ບ້ານເຮົາກັບບ້ານເຂົາຫ່າງກັນຫຼາຍເດີບັດນີ້. ຂະໜາດອັນນັ້ນມັນແມ່ນຕົວເມືອງນີ້ ເປັນໝູ່ບ້ານຊື່ໆນີ້ ກໍຍັງຈະເລີນສ່ຳນີ້. ກໍຮ້ອງລາວບ່າວ. ໄປ ຍ່າງເຮົາໄອ້ ເຮົາກໍຮອດແລ້ວຄລີນິກ. ແມ່ໄຂ່ ເຈົ້ານັ້ນໄຂ່ ແມ່ໄຂ່. ແມ່ໄຂ່ ວ່າ ຍ່າງເຮົາ. ເສື້ອທ່ານໝໍເພິ່ນ ແຕ່ເພິ່ນຢູ່ ໄປຍ່າງເຮົາໄປ. ໂອເຄ ເຫັນແລ້ວ ຝາເພດານ ຝາເພດານມີສອງເບື້ອງ ໃຫຍ່. ແຕ່ວ່າກິນຢາກະດົນເລີຍ ເປັນທິດເລີຍ ກິນບໍ່ລົງເລີຍ ແບບມັນມີຢາໃຫ້ທານເລີຍນະ ກິນຢາແພດໝໍວ່າຢູ່ບ້ານນະ. ເປັນຢາລາວສັກມາຊົງ ກິນຢາເປັນທິດແລ້ວ ແບບບໍ່ໄຫວເລີຍ ໄອ ແບບໄອຕະຫຼອດ. ເພິ່ນໄອ ໄອ ເມື່ອຍ ໄອ ໄອ ແລ້ວກະຮາກອອກ ໄອ ແລ້ວກະຮາກອອກ ແລ້ວກະເພິ່ນຄືວ່າເມື່ອຍ ແລ້ວຫັ້ນເຈີຫອບ ຫອບ. ໄປ ພາກັນເມືອບັດນີ້ ເບິດຫຼາຍປານໃດເຮີ້ຍ? ແສນປາຍ. ເຮົາມີແຕ່ເງິນດົງເລີຍ ເຮົາໄດ້ເງິນກີບ ເງິນກີບເງິນດົງສຳຄັນເລີຍ. ໄຄແຕ່ວ່າມີເປັນປອດທຸກຄົນ ຢ່າວ່າປອດຫື່ນນະ ປອດປົກກະຕິ ມີແຕ່ວ່າຫຼອດລົມອັກເສບຊື່ໆ ຫຼອດລົມອັກເສບ ແລ້ວກະອາມິດານ. ມີແຕ່ພະຍາຍາມເມື່ອໄປໃຫ້ມັນກະໂຕມັນອຸ່ນຕະຫຼອດນະ ກິນນ້ຳອຸ່ນເມື່ອໄປອ້າຍເດີ ເຫັນບໍ່? ເມື່ອໄປກິນນ້ຳອຸ່ນເດີ ເຫັນບໍ່? ເຈົ້າຈະກິນເປີ ບໍ່ພໍເດີ ເຈົ້າຈະກິນເປີ ກິນເຂົ້າຈີ່ ໄປ ພໍ່ພາໄປຊື້ ກິນເປີ ຢາກກິນເປີອ້າຍ ເລືອກເອົາ ຊື້ ກິນເຂົ້າຈີ່ບໍ່? ເຂົ້າຈີ່ເປົ່າ ຫຼືວ່າເຂົ້າຈີ່ປາເຕ? ຍັງນີ້ ມັນສົດອະ. ຮ້ານເຈົ້າດັງເລີຍ ຮ້ານເຈົ້າດັງເລີຍ. ຣີວິວ. ອັນນີ້ເທົ່າໃດ ອັນນີ້ນະ? ລາວຈະໃຫ້ຄົບເບິດຂະໜົມນະ ເປັນຂະໜົມໂດນັດ ເຂົ້າຈີ່ ຂະໜົມເຄັກ ອັນ ເຂົ້າຈີ່ປາເຕ. ເອົາສອງກ້ອນພໍ ເອົາສອງກ້ອນ ເຂົ້າຈີ່ປາເຕສອງກ້ອນ. ກິນບໍ່ໄດ້ໂຕນີ້ອ້າຍ ເຫັນບໍ່? ໂຕນີ້ຍັງຫວານ ມັນຫວານ ແຕ່ກິນຍັງບໍ່ໄດ້ ດີກ່ອນຍັງກິນໂຕນີ້ ກິນແຕ່ເຂົ້າຈີ່ເປົ່າພໍຈ້ະ. ໜ້າຄືກັນນັ້ນແຫຼະ ພາກັນໄອເບິດເຫີນ ໄອເບິດເລີຍ ສາວຜູ້ໄທກໍໄອ ແຕ່ວ່າເພິ່ນຜູ້ນີ້ນະໄອໜັກກວ່າໝູ່ ເພິ່ນຜູ້ນ້ອຍນະ. ເຈົ້າສັ່ງເຂົ້າຈີ່ເປົ່າບໍ່? ເຂົ້າຈີ່ເປົ່າ 10 ກ້ອນ ເຂົ້າຈີ່ເປົ່າ 10 ກ້ອນ ເຂົ້າຈີ່ປາເຕສອງ. ແບບນີ້ແບບຄືແມ່ເຮັດໃຫ້ເນາະ ເຫັນບໍ່? ນີ້ຂະໜົມອັນນີ້ ຂະໜົມອັນນີ້ເນາະ ແມ່ເຮັດນະ. ຈື່ຮ້ານເຄັກເຮີ້ຍ. ເຄັກດີ ລູດີໄອກ່ອນ ເຮົາຈັ່ງມາຊື້ເຄັກເນາະ ລູດີໄອກ່ອນ ລູດີໂອກ່ອນ ແລ້ວຊື້ເຄັກ. ມັນເຫຼືອສອງກ້ອນ ເຂົາເຕີມໃຫ້ເລີຍເດີ. ເທົ່າໃດກໍ 60 ເງິນກີບກໍ 60 ບໍ? ສ່ຳກັນນະ ເຂົາເຈົ້າໄລ່ເນາະ. ຂ້ອຍຢ້ານມັນຍັງຮ້ອນ ແລ້ວມັນປຽກນະ. ມັນຮ້ອນ ຄືຢ້ານມັນຮ້ອນ ບໍ່ມັກກໍໄດ້ ມັນເຢັນ. ຂອບໃຈເດີ. ເຮົາມາເມືອງເວດນີ້ ເຮົາເບິ່ງແຕ່ຢ່າງດຽວທຸກຄົນ ເຮົາຟັງແຕ່ຢ່າງດຽວນະ ຟັງສຽງແກ ເຮົາລະວັງແຕ່ອັນດຽວນີ້ແຫຼະ. ເຂົາຄືຈະຕັດໜ້າ ເຂົາຕັດໜ້າເຮົາໄດ້ເວດເດ້ ຄືຄົນລາວເຮົາໄດ໋. ໄປເປເງິນກັນບໍ່ເຮີ້ຍ ຊື້ນ້ຳມັນນະ. ນັ້ນກໍເປັນຕະຫຼາດລະບາວ. ມາຊຸດນີ້ມີແວ່ ຄັນແວ່ລະເບິດຫຼາຍພີ່ນ້ອງເອີຍ. ສາວໄທເພິ່ນເອົາໄປປ່ຽນເງິນ ເມື່ອກີ້ນີ້ເອົາເງິນລາວຈ່າຍລຸບ ເທົ່າໃດສ່ຳກັນນະ. ສົມມຸດວ່າເຂົາຕີ 50,000 ດົງ ເງິນກີບກໍ 50,000 ດົງ. ຖ້າເຮົາປ່ຽນນີ້ ເຮົາປ່ຽນເອົາເງິນກີບໄປເອົາເງິນດົງນີ້ 50,000 ກີບ ມັນຈະໄດ້ 80 ເງິນດົງ. ເລດ ກິນແຕ່ລະມື້ກໍມັນກໍມີຄືກັນ. ມາເບິ່ງວ່າມື້ນີ້ສາວໄທຈະເປັນໄດ້ຫຼາຍປານໃດ ເຂົາຈະໄດ້ເລດຕ່ຳ ຫຼືວ່າເລດສູງ. ໄດ້ເທົ່າໃດເຮີ້ຍ? ເປັນ 150,000 ໄດ້ 187,000 ເບິ່ງຖາມມັນໄດ້ ເຫັນບໍ່? ຫຼຸບແຮງອີ່ຫຼີເຮົາມື້ນີ້ນະ ເຮົາໄປໄມ່ໄດ້ເປັນເງິນ. ຫຼຸບມັນກໍກາຍຢູ່ຫັ້ນ ເປັນເງິນ. ຫຼຸບແຮງ ຄັນເປັນເງິນນີ້ ເຂົ້າຈີ່ນີ້ກິນລ້າໆ ຄັນເປັນເງິນ. ອັນນີ້ເສໄປລ້າໆ ເສໄປລ້າໆ ເພາະວ່າເຮົາຈ່າຍເງິນກີບ ເຮົາບໍ່ໄດ້ຈ່າຍເງິນດົງ ແຕ່ວ່າເຮົາເສໄປລ້າໆ ເງິນກີບນະ ເສໄປໂດຍທີ່ໄມ່ໄດ້ເປີດເລີຍ. ຄັນເຮົາເປັນເຮົາກໍໄດ້ຮອດ 70-80 ພັນ ຄັນເປັນມື້ນີ້ນະ ແຕ່ເຮົາເສໄປ 70-80 ພັນ ເສໄປ.